ຢ່າໃຫ້ມັນແຕກເດີ. ໂອ້ ແຕກກໍບໍ່ຈັກເນາະ. ນີ້ ອັນນີ້ຈະເປັນອັນຜັກຫຍັງແຫຼະ ເຂົາເຈົ້າເອີ້ນຜັກຫຍັງແຫຼະ ເຮົາລືມແລ້ວ. ເບັນນ້ຳເນາະ ເບັນນ້ຳ ເບັນນ້ຳທຸກຄົນເດີ. ໃສ ໃສ ແມ່ນອີ່ຫຼີ ຂ້ອຍຂຸເອົາດູ ເດ້ ອັນນີ້ ມັນບໍ່ເຮັດຮັງໃຫຍ່ເນາະ. ເຈົ້າຜູ້ມີຄວາມກໍເຫັນເນາະ. ເຈົ້າເປັນໂຕອີສັງບໍ່? ໂອ້ ມີໄດ ເຫັນບໍ່? ໄມ້ຄ້ອນກໍໄດ້ນະ ບໍ່ມີຫຍັງຈັກດີ. ເຊັດບາດນີ້ ຂ້ອຍຊິເອົາຫຍັງແກງກິນອັນນີ້. ແມງອີສັງນີ້ລຸງ? ຫຶ? ຄືໄຕ່ຄົງຍົງເກງໆ ແມງຫາມຜີ ແມງຫາມຜີ. ຢອກ ວ່າເປັນຕາຢ້ານແທ້ເນາະທຸກຄົນເນາະ. ຫຍັງອັນນີ້ຫະ? ມົດແດງ. ແມ່ນ. ຂັ້ນຕອນຫາມົດແດງ ທຸກຄົນຊິກິນອັນ ຂັ້ນກາງຄືນເນາະ. ໂອ້ ໄປຫັກລະທາງນັ້ນ. ຢ່າໃຫ້ມັນແຕກເດີ. ໂອ້ ແຕກກໍບໍ່ຈັກເນາະ. ຫັກໄດ້ບໍ່? ໂອ້ ມັນຕິດກັນກໍບໍ່ຈັກ. ເອົາ ຈັບດູ ຈັບດູ. ໂອ້ ກະຕາກະພາຍເລີຍເນາະ ຈົນເອັນ. ຢ່າລອງມັນຂາດເດີ. ເອົາ ເອົາ ຕີຄັກໆ. ເພິ່ງໆ ເອົາ ຢ່າລົງ. ມັນຍັງຊື່ວະ ມັນຍັງຊື່. ໂອ້ຍ ຂາດແລ້ວ. ຢ່າໄປນຳມັນຕິລະ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ພໍເລີຍ. ຄອດໄວ້ ຄອດໄວ້ ຄອດໄວ້ເລີຍ ຄອດເລີຍ. ໃຫຍ່ແມ່ ຫາມົດແດງກາງຄືນທຸກຄົນເອີຍ. ໂຄມກໍຍັງ ໃຫ້ฉัນກໍບໍ່ເຫັນເລີຍ. ມາຫາທີມງານນີ້ກໍຄືນີ້ແຫຼະທຸກຄົນເນາະ ອາໄສກິນຈຳປາ ຫຼືວ່າປາທຳມະຊາດກໍວ່າແມ່ນ. ຄອດເລີຍ ໂຕນັ້ນນີ້ ຖົງຢາງຍັງຢູ່ ຂ້ອຍຖືສາມອັນນີ້. ນີ້ຮັງນີ້ ນີ້ ເຈົ້າຜູ້ບໍ່ຄ້າຫະ ນີ້ຮັງນີ້ ໃສ່ກະຕາເລີຍໂຕນີ້ຫະ ມັນບໍ່ອອກດອກ. ໂອ້ ນີ້ຜັກແກ້ມນີ້ ເອົາເປັນຫຍັງນີ້ ໝົດຊ່ຳນີ້ລະຄັກເນາະ. ເບິ່ງ ເອົາກ່ອນທຸກຄົນນີ້ ນີ້ ນີ້ ອັນນີ້ຈະເປັນອັນຜັກຫຍັງແຫຼະ ເຂົາເຈົ້າເອີ້ນຜັກຫຍັງແຫຼະ ເຮົາລືມແລ້ວ. ເບັນນ້ຳເນາະ ເບັນນ້ຳ ເບັນນ້ຳທຸກຄົນເດີ. ຍາມຈະຮຸບເອົາເລີຍ ເລີຍ ມີຢູ່ 10 ແມ່ ມີຢູ່ 10 ແມ່. ໂອ້ ງາມອີ່ຫຼີຜັກ. ຈະເກັບຜັກເອົາເມືອກິນເດ້ທຸກຄົນນີ້. ນີ້ ເອົາ ໃສ່ຕາ ນີ້ຫາງມົດແດງ ໃສ ໃສ ແມ່ນອີ່ຫຼີ ຂ້ອຍຂຸເອົາດູ ເດ້ ອັນນີ້ ມັນບໍ່ເຮັດຮັງໃຫຍ່ເນາະ. ເຈົ້າຜູ້ມີຄວາມກໍເຫັນເນາະ. ເຈົ້າເປັນໂຕອີສັງບໍ່? ໂອ້ ມີໄດ ຜູ້ມີໄຟໂຄມບໍ່ເຫັນທຸກຄົນເນາະ ກໍຄືຜູ້ທີ່ບໍ່ມີໄຟໂຄມເຫັນກວ່າ ແບບຊີ້ກໍຍອມຄືກັນແຫຼະເນາະ. ມັນໄດ້ຮັງນັ້ນ ນີ້ບໍ່? ບໍ່ມີ ບໍ່ ນີ້ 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 ນັ້ນແຫຼະ ນີ້ກໍບໍ່ມີ ອັນດຽວນີ້ ບໍ່ມີບໍ່? ໄດ້ຊິໄດ້ບັດນີ້ ເບິ່ງທາງໃດບັດນີ້. ເລາະມາເລື້ອຍໆ ເລາະມາເລື້ອຍໆ. ໃສ? ໂອ້ ເກັບ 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 ເອົາໄມ້ແກວ່ງດູ. ໝາກພິກພວນສຸກທຸກຄົນ. ເບິ່ງດູ. ຮະ? ໃສ? ມັນທ່ຽງ. ເບິ່ງດູ ກິນໝາກພິກພວນສຸກກ່ອນຈັກບາດເນາະ. ໂອ້ ຫາຫາງມົດແດງບໍ່ເຫັນເດີ. ມັນຈະບໍ່ມີຕົ້ນໄມ້ທຸກຄົນ ຢູ່ທີ່ທາງບ້ານບ່າວສັນຍາກໍວ່າແມ່ນເນາະ. ມັນຈະເປັນອຸ່ມໄປເລື້ອຍໆ ຈະເປັນອຸ່ມທຸກຄົນເນາະ. ເຫັນບໍ່? ໄມ້ຄ້ອນກໍໄດ້ນະ ບໍ່ມີຫຍັງຈັກດີ. ເຊັດບາດນີ້ ຂ້ອຍຊິເອົາຫຍັງແກງກິນອັນນີ້. ແມງອີສັງນີ້ຫະລຸງ? ຫຶ? ຄືໄຕ່ຄົງຍົງເກງໆ ແມງຫາມຜີ ແມງຫາມຜີ. ຢອກ ວ່າເປັນຕາຢ້ານແທ້ເນາະທຸກຄົນເນາະ. ເຫັນບໍ່ໄມ້? ເສັດ ໝາກພີພວນສຸກທຸກຄົນພຸ້ນ. ໂອ້ ບໍ່ຍອມໄດ໋ໂຕນີ້ໄດ໋ ບໍ່ຍອມໄດ໋. ຫາເບິ່ງກ່ອນ ຫາໄມ້ກ່ອນທຸກຄົນເອີຍ. ຈັບໄວ້ ຫຼາຍເຕີບແຫຼະ. ຈະໄດ້ບໍ່ໝາກພີພວນ ໃສ? ໂອ້ ຄັກອີ່ຫຼີ. ໝາກມີຈັກໜ່ວຍນີ້? ໜຶ່ງ ສອງ ສາມ ສີ່ ຫ້າ. ທຸກຄົນ ໝາກພີພວນເນາະ ຄັກແລ້ວ. ເອົ້າ ຄົນລະໜ່ວຍ. ໄປ ເດີນທາງໄດ້ບາດນີ້. ພໍບໍ່ມົດແດງ? ພໍແລ້ວເນາະ. ມີແຕ່ເຮົາຊິໄປເຮັດເມນູຂັນແລ້ວທຸກຄົນເອີຍ. ປ້າ ໝາກພີພວນ ຈະເປັນຫ້ວຍເນາະ. ອັນນັ້ນກໍຈະເປັນໝູ່ບ້ານທຸກຄົນ ໄຜ່ເນາະ ຈະເປັນໝູ່ບ້ານ ມັນຈະບໍ່ໃກ້ກັບບ້ານ. ປ້ານີ້ຕິແຕ່ບໍ່ລົງຫ້ວຍເນາະ ແຕກແລ້ວເນາະ. ໂອ້ ອໍ ເບິ່ງນີ້ປ້ານີ້ ປ້າ ຫຼາຍອີ່ຫຼີເນາະ. ໂອ້ ໂອ້ ປາດໂທ້ ໂອ້ ໂອ້ ເຕັ້ນທຸກຄົນ. ໂອ້ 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 ປ້າ ປ້າຫຼາຍເນາະ. ທຸກຄົນ ເຮົາໄດ້ເຕັມຕາແລ້ວ ເຮົາຈະບໍ່ເອົາລື່ນຫັ້ນເນາະ. ເອົາດູ ມາເລືອກດູ ມາເລືອກເອົາ ເອົາໄວ້ດີໆ ຜັກນີ້. ບໍ່ ເອົາກັບອັນນັ້ນຖອກມາ. ເອົານີ້ເຂົ້າຕົ້ມ. ອາບນ້ຳແລ້ວບໍ່ຢາກເລືອກ. ໂອ້ຍ ງາມເດ້ທຸກຄົນເອີຍ. ເອົາມາດູ ອັນນະຮະ. ໃສ່ຄັນຊາມເນາະ. ເອົາ ຖອກມາ ເຮົາເລືອກເອົາ ເຮົາຫາເລືອກອັນເຮັດຢຳກໍແມ່ນ. ໂອ້ ເຮົາເອົາບໍ່ ເຮົາ ປ້ານີ້ ເອົາ ເອົາເລືອກອອກ ລຸງດົງ. ເອົາແຕ່ຫົວ ຫັ້ນໆ ເອົາມາຫາ ມາເລືອກລຸງ ເອົາແຕ່ມາຫົວແຂງ. ເລືອກເອົາ ກະວ່າພວກກິນ ເລືອກຢາ ແດງຄັບ ເລືອກເຮັດຈ້ຳທຸກຄົນເອີຍ. ໄປ ໄປ ໄປເບິ່ງນຳເຮົາ ໄປແລ້ວ ເລືອກເອັມ ເລືອກ ຕົວໃຫຍ່ບໍ່ຈ້ຳນີ້ ເອົາພໍດີອັນນັ້ນໂລດນະ ເອົານີ້ກໍເອົາແລ້ວເນາະ. ແຕ່ເອົາແຕ່ຫົວແຂງນີ້ແຫຼະ ບໍ່ເອົາຕົວເລັກເດີ. ຫ້າມແຕະໄດ້ປາຄໍນີ້ ເຂົາຫວງ ໃຫຍ່ນັກເອັມ. ຫຼາຍບໍ່ເອັມ? ວ້າວ ທຸກຄົນເອີຍ ປິດລົດໄລ່ໄຜເຈົ້າຫັ້ນເຫຼືອມຕາ. ເຮົາເປັນຫຸງເນາະ ເຮົາເຖົ້າແລ້ວ. ພໍດີເຕັມຄຳສາມເນາະ. ແມ່ນ ເຕັມຄຳສາມ. ນີ້ປາທີ່ແຊບກວ່າໝູ່ທຸກຄົນ ປາເສື່ອມເນາະ. ອັນນີ້ຈະເຮັດຈ້ຳກິນທຸກຄົນ ກໍຄືເຮົາຄັ້ນສົ້ມກໍວ່າແມ່ນ. ມັນບໍ່ນ້ອຍໂພດບໍ່ ອັນລຸງດົງຕົວນະ? ບໍ່ນ້ອຍດອກເນາະ. ມັນກໍໃສ່ໂຕໄປເລີຍ. ບໍ່ຊິໃຫ້ມັນນ້ອຍໂພດ. ຄືວ່າປາຕົວໃຫຍ່ເຮົາກໍໄດ້ຫຼາຍຢູ່ບໍ່? ແມ່ນ ຫຼາຍຢູ່. ເອົາມາຢູ່ໃນໃສ? ພວກນີ້ເດ້ຊະ ຫານບໍ່ກິນ ເນາະ. ນີ້ກໍປາຕົວນ້ອຍຄືກັນ. ເອີ ປາຕົວນ້ອຍຄືກັນ. ໄປ ເຂົ້າໄປເບິ່ງນາງນຳແມ່ພຸ້ນໄປ. ຮະ? ຍັງເກາະ ເດ້ນີ້ ບໍ່ເອົາເນາະ ນີ້ເນາະ. ເອົາ ເອົາແຕ່ຫົວແຂງຢ່າງດຽວ. ເຮົາຊິເອົາບໍ່ໄດ້ຫຼາຍເດ້ປານີ້ ເພາະວ່າເມຍເຮົາບໍ່ຢາກເຮັດ. ຊິເອົາປະມານວ່າອັນຖ້ວຍໜຶ່ງ ສອງຖ້ວຍເທົ່ານັ້ນແຫຼະ. ສ່ຳກັນ. ຕັກແຫ້ງ ມັນໂດດໃສ່. ຫຶ? ນີ້ ມັນໂດດບໍ່? ເຈົ້າຢາກໄດ້ບໍ່? ເອົາ ຢາກໄດ້ກໍເອົາໄປ. ຢາກໄດ້ບໍ່ແຫຼະ? ເຈົ້າຢາກເຮັດຫຍັງ? ໃຫ້ມັນລອຍ. ຢາກໃຫ້ມັນລອຍທຸກຄົນເອີຍ. ນັ້ນ ເຫັນບໍ່ ລົດສະຕາດລົງດົງແລ້ວ ແລ້ວບໍ່ໄດ້ກິນເຂົ້າແລ້ວມື້ນີ້ ນະ ໂຕນີ້ນະ ເຂົາຫ່ວງນະ. ເພິ່ນຊິເອົາໄວ້ໃຫ້ໄກ່ຕີບໍ່? ເພາະວ່າລູກຊາຍເພິ່ນຫັ້ນບໍ່ມີ. ໂອ້ ບໍ່ພໍບໍ່ນີ້? ບໍ່ ພໍແລ້ວ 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 ກິນບໍ່ໝົດໄປ. ເຮີ້ຍ ມາຕັກເອົາແມ່ ຊິເອົາຈັກຖ້ວຍ ແລ້ວກໍຢາ ຊິເອົາຈັກຖ້ວຍ? ເອົາສ່ຳກັນໂລດນະ. ໂອ້ ປັນກັນສ່ຳກັນໂລດນະ. ໂອເຄ ໂອເຄ ເອົາມາລຸງ ຖ້ວຍ. ເອົາຖ້ວຍ. ໃສ່ບໍ່ ເຈົ້າຊິໃສ່ ໃສ່ບັດນີ້? ຂ້ອຍໃສ່ກະຕາກໍໄດ້. ປ້າ ກະຕາຈົນຂາດບໍ່ນະຮະ? ອໍ ໂທ້ ຈົນຂາດ ຂາດແລ້ວ ຈົນເຕັມ. ພໍແລ້ວ ພໍແລ້ວ ອັນນີ້ຮະ. ໂອ້ ມັນບໍ່ຫຼາຍກວ່າບໍ່ວະ? ອັນນີ້ບໍ່ຫຼາຍ ບໍ່ຫຼາຍ ຫຼາຍໂພດແລ້ວ. ແລ້ວເຈົ້າໄດ້ຊິໃສ່ໃສ? ຫາບ່ອນໃສ່ດູ. ເອັມ ຫາຖົງຢາງໄປເອັມ. ມາ ຫາຖົງຢາງດູ. ມັນໃສ່ຊ້ຳນະທຸກຄົນເນາະ ກໍຄືຊິແບ່ງກັນອັນນີ້ ປາທີ່ເຮົາໄດ້. ປາຄໍ່ນະ ເອັມ ມຶງຊິເອົາບໍ່ປາຄໍ່? ໜຶ່ງ ນີ້ ສອງ ປາຄໍ່ເກັບເອົາຫັ້ນ ເອັມ ມຶງຊິເອົາບໍ່? ເອົາ ໂອ້ ມັນຫຼາຍເຕີບເດ້ນີ້ເນາະ. ໂອ້ ແຕ່ວ່າເຊົ້ານີ້ມັນນ້ອຍຢູ່. ອໍ ເຈົ້າເມືອນີ້ເຈົ້າຊິແບ່ງໃຜແດ່? ຂ້ອຍ ຊິແບ່ງໃຜ? ນີ້ຮະ ຖືກຄໍ ຖືກຄໍໃຊ່ນະຮະ. ຖືກຄໍແບ່ງໃຜນີ້ແລ້ວ. ພໍລາວບໍ່ແບ່ງໃຜລາວ. ຊິແບ່ງໃຜ? ເອົາ ເອົາໂລດບໍ່ເຈົ້າ ເອົາ. ໃຊ້ປາຄໍ່ຂ້ອຍເດ້ຊະ. ນັ້ນແຫຼະ. ເອົານີ້ ເອົາ ເອົາ. ໂອ້ຍ ປາເຫ່ຍ. ໃສ່ ເກັບເອົາ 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 ເອົາໃຫ້ໝົດນີ້. ເກັບເອົາໂລດ ເອົາໂລດ ພໍແລ້ວເຮົາ. ຫາປາຄໍ່ກ່ອນ. ໃສ່ ອໍ ໄດ້ຄົນລະເຄິ່ງກະຕາທຸກຄົນ. ນີ້ເຮົານະ ອັນນີ້ລາວ ໃສ່ ບໍ່ແບ່ງໃຜເລີຍເນາະ ນີ້ເນາະ. ເອົາ ບໍ່ແບ່ງກໍບໍ່ແບ່ງ. ອັນນີ້ເຮົາຈະຊິເຮັດດິບ ຫຼືວ່າຂັນມົດແດງທຸກຄົນເອີຍ. ໃສ່ປາຄໍ່ຕົວດຽວນີ້. ໃສ່ ເອັມ ມັນເອົາບໍ່? ບໍ່ ບໍ່ ເອົາອັນນັ້ນ ຊອກເກັບຊ່ວຍກັນ ໃຫ້ມັນແລ້ວ. ຂ້ອຍເມືອສົ່ງປາກ່ອນເດີ. ເອີ ເມືອສົ່ງໃຫ້. ໄປໄກໆ. ເຈົ້າໄດ້ຊິເມືອສົ່ງບໍ່? ບໍ່ແລ້ວ. ບໍ່ ບໍ່ເນາະ ບໍ່ລະ ຊອກເກັບ. ບໍ່ເອົາດອກ. ເຮົາຈະໄດ້ເຊາະເກັດທຸກຄົນເນາະ ເຊາະເກັດໂຕນີ້ມັນອອກ ຈະເຊາະໄປຊີ້ ແລ້ວກະເຮົາຈະສຽບນັ້ນແຫຼະເນາະ. ຫຼັງຈາກນັ້ນເຮົາກໍຕັດຫົວທຸກຄົນ ຕັດຫົວເນາະ ຕັດຫົວໂຕນີ້ອອກ ແລ້ວເຮົາກໍຈະຂັນມົດແດງກໍວ່າແມ່ນທຸກຄົນເອີຍ. ຈະກິນດິບເລີຍເດ້ ນີ້ແມ່ນບໍ່ ລຸງດົງ? ແມ່ນ. ກິນດິບເລີຍເນາະ. ອັນນີ້ຈະເປັນປາທຳມະຊາດທຸກຄົນເນາະ. ກໍຄືຍັງອີກບໍ່ນານເນາະ ກໍຄືຍັງອີກບໍ່ດົນທຸກຄົນ ຍັງອີກອັນ 2-3 ວັນ ເຮົາກໍຈະໄດ້ຂຶ້ນພູ ກໍວ່າແມ່ນທຸກຄົນເອີຍ. ຈະໄປອັນນອນປ່າກໍວ່າແມ່ນ ນອນປ່າແລ້ວກໍຂັດຫ້າງຢູ່ທຸກຄົນ ຕາມທຳມະຊາດເນາະ. ຈັ່ງໃດກໍລໍລຸ້ນ ແລ້ວກໍລໍຕິດຕາມຄລິບໃໝ່ຂອງບ່າວສັນຍາທຸກຄົນເນາະ. ແຕ່ວ່າທັງອັນວຽກງານການສ້າງ ຫຼືວ່າທັງສາຍບຸນເນາະທຸກຄົນເນາະ ເຮົາກະຈະບໍ່ໄດ້ໄປເທື່ອ ຍັງອີກດົນທຸກຄົນ ເພາະວ່າເຮົາມີພາລະກິດຢູ່ໃນເຮືອນໃນຊານກໍວ່າແມ່ນເນາະ. ນີ້ເດ້ ນີ້ແມ່ນແລ້ວ ມັນເລີຍນີ້ ອັນນັ້ນຂອງລຸງດົງຕົວນັ້ນ ຫຼາຍອີ່ຫຼີ. ເຈົ້າຊິເຮັດແບບໃດ? ເຈົ້າຊິເຮັດປາແດກບໍ່? ເຮົາຊິເຮັດປາແດກທຸກຄົນເອີຍ ມັນຫຼາຍໂພດເນາະ. ອັນນີ້ເຊົາກ່ອນໄດ໋ນີ້ໄດ໋ ຊັ້ນເຕັມ ອັນກະຕາເນາະ. ມັນໜາວເລີຍ ມັນໜາວ ຮັບບໍ່ໄຫວທຸກຄົນເອີຍ ກໍເລີຍວ່າ ເອົ້າ ພໍແລ້ວຊັ້ນ. ທຸກຄົນ ເຮັດແຈ່ວແລ້ວ ແລ້ວບັດນີ້ເນາະ ເອົາມາເລີຍແລ້ວແຫຼະນີ້. ອັນນີ້ກໍຊີ້ນໝູ ແຈ່ວຊັ້ນ ກິນຕອນເດິກທຸກຄົນເອີຍ. ໃສ່ຜັກເຮົາຫັ້ນເດ້ ຜັກຫຍັງລະ ຜັກຫຍັງຫຼາງບໍ່? ແມ່ນ. ເພິ່ນຢາກກິນດິບທຸກຄົນ ເພິ່ນກໍເລີຍຊວນບ່າວສັນຍາ ຜັກ ໄປອັນ ໃບເບັ້ນເນາະ ເບັ້ນນ້ຳ ຫຍັງ ໄປອັນສອນທຸກຄົນ ໃບເບັ້ນນ້ຳເພິ່ນວ່າ. ເອົາ ກິນໃຫ້ເບິ່ງແດ່ດູ. ໂອ້ ທຸກຄົນເອີຍ ໄດ້ບ່ອນເພິ່ນໝອດກະ ເບິ່ງຫຍັງນະຮະ. ເອົາລ້າງອີກໄໝ? ໂອ້ຍ ເຊົາໆໆ ລ້າງເອງກໍໄດ້ນະ. ຍັງຫຼາຍບໍ່? ມື້ແຫ້ງແລ້ວກໍລ້າງ. ນີ້ຈະຢູ່ໃນເຮືອນບ່າວສັນຍາທຸກຄົນເນາະ. ແຈ່ວ ອັນນີ້ປີ້ງໄກ່ເນາະ ປີ້ງໄກ່ເຮົາຊື້ມາແຕ່ມື້. ເອົາກິນແລ້ວໄໝພໍ່ລຸງ? ກິນເບິ່ງດູ ແຊບບໍ່? ຄຳແລກ ຄຳແລກນະ. ເອີ້ນ FC ກິນເຂົ້າແດ່ດູ. ມາເດີ FC ເດີ ກິນເຂົ້ານຳກັນເດີ. ກິນເຂົ້ານຳອັນບ່າວລຸງເພິ່ນ ແລ້ວກະພໍ່ໂວທຸກຄົນເນາະ. ຜັກເນາະ. ຜັກ ບໍ່ໃສ່ຜັກເດີ. ຜັກຫຍັງນີ້? ເປັນໃດ ຄັກບໍ່? ສຸດຍອດ ສຸດຍອດ. ສຸດຍອດເນາະ. ຄັກແລ້ວເດີພີ່ນ້ອງເດີ ກິນເຂົ້ານຳກັນເດີ ກິນເຂົ້າຕອນເດິກເນາະ. ກິນເຂົ້າຕອນເດິກທຸກຄົນເອີຍ. ຈະເປັນປາດິບເດີທຸກຄົນນີ້ເນາະ. ມັນເງີງັບ ນີ້ ປາດິບເນາະ ຂັນສົ້ມມົດແດງເນາະ. ຊີມລອງເບິ່ງ ຈັກໂບກລອງເບິ່ງ. ບໍ່ໄດ້ກິນແຕ່ດົນໆແລ້ວທຸກຄົນເອີຍ. ຄັກນະ ເປັນນ້ຳ ຍັງບໍ່ລືມຄືເກົ່າເນາະ ອາຊີບເກົ່ານີ້ເນາະ. ຖ້າຄລິບນີ້ເຫັນກະ ທ່ານປອບດຳເຫັນກະ ມາເດີປອບດຳເດີ ກິນນຳກັນ. ເພາະວ່າປອບດຳເພິ່ນຢູ່ໄທແຫຼະເນາະ. ຄືທີມງານທຸກຄົນ ເບິ່ງແລ້ວນີ້ ທີມງານເພິ່ນຜູ້ມັກກິນດິບກໍວ່າແມ່ນເນາະ. ອັນນີ້ຈະເປັນອັນປາທຳມະຊາດຢູ່ທີ່ແຖວບ້ານບ່າວສັນຍາຈະຫຼາຍທຸກຄົນ. ເຂົາເຈົ້າກໍຈະເຮັດກິນແບບນີ້ແຫຼະທຸກຄົນ. ບາງທີກໍລາບ ບາງທີກໍເຮັດຈ້ຳ. ຈ້ຳ. ຫຼາຍຄົນກໍມັກບໍ່ຄືກັນເນາະ. ບາງຄົນກໍວ່າ ໂອ້ ຄືກິນດິບວ່າທຸກຄົນເນາະ. ກໍແລ້ວແຕ່ຕາມບາງບ່ອນເນາະ. ລາບນອນເພຍແຮ່ງດິບກວ່ານີ້ແຫຼະ ແມ່ນບໍ່? ແມ່ນ. ກໍຍັງເພິ່ນຍັງກິນທຸກຄົນເອີຍ. ເອົາ ທຸກຄົນ ສຳລັບຄລິບນີ້ ບ່າວສັນຍາກໍຊິໄດ້ຈົບພຽງເທົ່ານີ້. ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນເອີຍ. ສຳລັບ EP ນີ້ຊິໄດ້ຈົບພຽງເທົ່ານີ້ກ່ອນເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.